ສະບາຍດີພີ່ນ້ອງ ກາບສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ. ຫຼັງຈາກທີ່ບ່າວມານິດບໍ່ໄດ້ເຮັດຄລິບລົງຢູທູບ ເປັນເວລາຫຼາຍເດືອນ ເກືອບເຂົ້າ 2 ປີລະ ຫ່າງຫາຍພີ່ນ້ອງ. ກະເຫດຜົນກະຍ້ອນບໍ່ມີເວລາເຮັດເນາະ ເລີຍບໍ່ມີເວລາທີ່ໄດ້ເຮັດຄອນເທັນລົງຢູທູບ. ມື້ນີ້ກະຊິພາມາເບິ່ງວຽກທີ່ເຮັດແຕ່ລະມື້ວ່າເຮັດອີ່ຫຍັງແດ່. ບໍ່ໄດ້ເຮັດຫຍັງຫຼວງຫຼາຍດອກພີ່ນ້ອງ ຢູ່ແຕ່ນຳສວນ. ອັນນີ້ກະເປັນກາເຟເນາະ ທີ່ບ່າວມານິດນີ້ນະຮັກສາກັບເມຍເປັນເວລາ 2 ປີ. ເລີ່ມໃຫ້ຜົນຜະລິດແລ້ວ. ປີນີ້ຜົນຜະລິດກໍຖືວ່າໂອເຄຢູ່. ຕົ້ນນີ້ໜ້າຈະໄດ້ປະມານໂລປາຍ ຫຼື 2 ໂລເນາະ ລວມໆແລ້ວ. ທຸກວັນນີ້ກໍເສຍຫຍ້າຖົມເຫງົ້າມັນ ມີແຕ່ເສຍອອກນະ ບໍ່ຄ່ອຍໄດ້ເສຍເຂົ້າ. ສຸດທ້າຍກາເຟທີ່ເຫງົ້າແປນຫຼາຍ ເຮັດໃຫ້ໃບມັນຫຼົ່ນເນາະ ໃບຫຼົ່ນ ແລ້ວກໍເຮັດໃຫ້ຍອດມັນບໍ່ປົ່ງ. ນີ້ເສຍຖົມໄດ້ປະມານທິດປາຍລະ ເລີ່ມເຫັນຍອດໃໝ່ອອກມາແລ້ວ. ສີດຂ້າເພ້ຍ ໃບຂາດຕັກກະແຕນກິນ. ຖ້າຜູ້ໃດດຸສີດຢາຂ້າເພ້ຍ ໃບນີ້ແທບຊິບໍ່ເຫັນ ໃບຊອດໆຂາດໆ. ນີ້ຄືມີແຕ່ຄຸມເສຍຫຍ້າ. ພາບລວມເນາະ ກາເຟຢູ່ນີ້ປະມານ 4,000 ປາຍເນາະ 4,300. ຖ້າຂຶ້ນເບິດກໍຖືວ່າໂອເຄຢູ່ ຮັກສາໄດ້ປີໜຶ່ງກໍຊິໄດ້ປະມານ 12-13 ຕົ້ນ ຖ້າວ່າບໍ່ຫຼິ້ນຜຸຍ. ຖ້າຫຼິ້ນຜຸຍນີ້ຄືຊິໄດ້ຫຼາຍກວ່າຫັ້ນເນາະ ກໍບໍ່ທຶນຫຼາຍ. 4,000 ຊິໄດ້ຢູ່ 20 ຕົ້ນ. ຖ້າຈົ່ງແໜງມັນຕົ້ນໜຶ່ງສາມແໜງ. ນີ້ຄືກາເຟປູກໃໝ່ ບໍ່ທັນໄດ້ຈົ່ງແໜງ ມັນເຮັດໃຫ້ຝຸ່ນບໍ່ພໍເນາະ ເພາະວ່າບໍ່ຄ່ອຍໄດ້ໃສ່ຜຸຍ ປະແຕ່ຕົ້ນໃຫຍ່ມັນ. ຕົ້ນນີ້ກໍໝາກດີ ຖ້າຕົ້ນໃດມັນເນີງໆ ມັນຊິມີແໜງໃໝ່. ນີ້ ແໜງໃໝ່ຂຶ້ນໄດ້ສອງແໜງ. ຄືພວກບໍລິສັດຫວຽດ ສ່ວນຫຼາຍເຂົາຈະເຮັດໃຫ້ກົກມັນເນີງລົງ ເນີງເອົາແໜງມັນ. ຖ້າຜູ້ໃດຢາກໄດ້ແໜງ ປູກເນີງໆ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລ້ວກໍກົດຕິດຕາມ. ເຊິ່ງຕອນນີ້ຊ່ອງກໍຕິດຕາມປະມານເທົ່າໃດເນາະ 2,000 ປາຍແລ້ວ. ຂໍຂອບອົກຂອບໃຈ. ເອົາ ຄລິບນີ້ບໍ່ມີຫຍັງຫຼາຍເນາະ ມາອັບເດດການເປັນຢູ່ໃຫ້ເບິ່ງ. ຄືຢູ່ໄຮ່ຢູ່ສວນຄືເກົ່ານີ້ ຄຸມເສຍຫຍ້າກາເຟບໍ່ທັນແລ້ວເທື່ອ.